ເພື່ອເປັນການລະນຶກເຖິງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຕອນເຊົ້າວັນທີ 23 ມິຖຸນາ 2025 ນີ້, ສານປະຊາຊົນແຂວງຜົ້ງສາລີ ໄດ້ຈັດພິທີປະດັບດຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ 22 ມີນາ 1955 ຫາ 22 ມີນາ 2025 ຂຶ້ນນະທີ່ຫ້ອງປະຊຸມຊັ້ນ 3 ສານປະຊາຊົນແຂວງ, ໂດຍການເປັນປະທານຂອງສະຫາຍ ອິກ ເພັງສະໝຸດ ເລຂາໜ່ວຍພັກ, ຮັກສາການປະທານສານປະຊາຊົນແຂວງຜົ້ງສາລີ, ມີບັນດາສະຫາຍຄະນະປະທານ, ຮອງເລຂາໜ່ວຍພັກ, ອະດີດການນຳສານປະຊາຊົນແຂວງ, ແຂກເຊີນ ພ້ອມດ້ວຍສະມາຊິກພັກສົມບູນສຳຮອງເຂົ້າຮ່ວມ. ໂອກາດດຳເນີນພິທີ, ສະຫາຍ ຄຳເດີດ ອຸ່ນນະຄຳ ຮອງເລຂາໜ່ວຍພັກ, ຮອງປະທານສານປະຊາຊົນແຂວງ ໄດ້ຜ່ານຮ່າງບົດສະຫຼຸບການນຳພາຂອງໜ່ວຍພັກສານປະຊາຊົນແຂວງ ປະຈຳ 6 ເດືອນຕົ້ນປີ 2025 ແລະ ທິດທາງ 6 ເດືອນທ້າຍປີ 2025. ໃນນີ້ໄດ້ຍົກໃຫ້ເຫັນດ້ານດີ, ດ້ານອ່ອນ ແລະ ບົດຮຽນທີ່ຖອດຖອນໄດ້, ເຊິ່ງໃນ 6 ເດືອນຕົ້ນປີ 2025 ໄດ້ຮັບຄະດີເຂົ້າມາທັງໝົດ 67 ເລື່ອງ, ແກ້ໄຂແລ້ວຈຳນວນ 57 ເລື່ອງ, ເທົ່າກັບ 85.7 ສ່ວນຮ້ອຍ, ຍັງຄ້າງຈຳນວນ 10 ເລື່ອງ, ຕັດສິນຄະດີປ່ອຍຕົວກ່ອນກຳນົດ ໂດຍມີເງື່ອນໄຂຈຳນວນ 24 ເລື່ອງ, ລົງເຄື່ອນໄຫວຕັດສິນຄະດີແພ່ງຊ່ວຍສານປະຊາຊົນເຂດ 1 ຈຳນວນສອງເລື່ອງ ແລະ ສານປະຊາຊົນເຂດ 2 ຈຳນວນສອງເລື່ອງ ແລະ ຄະນະສານເຄື່ອນທີ່ໄປຕັດສິນຄະດີອາຍາຢູ່ນະຄອນຫຼວງວຽງຈັນຈຳນວນໜຶ່ງເລື່ອງ. ພ້ອມນີ້ຜູ້ເຂົ້າຮ່ວມໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາ ເພື່ອເຮັດໃຫ້ເນື້ອໃນສົມບູນ ແລະ ຄົບຖ້ວນກວ່າເກົ່າ. ຈາກນັ້ນຄະນະຈັດຕັ້ງພິທີໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ສະບັບເລກທີ 407 ຄລສພ ລົງວັນທີ 14 ມີນາ 2025 ວ່າດ້ວຍການປະດັບດຽນກາລະນຶກ 70 ປີ ວັນສ້າງຕັ້ງພັກປະຊາຊົນປະຕິວັດລາວ ວັນທີ 22 ມີນາ 1955 ຫາ 22 ມີນາ 2025 ໃຫ້ສະມາຊິກພັກບຳນານສານປະຊາຊົນແຂວງຜົ້ງສາລີ ທີ່ມີຜົນງານຄຸນງາມຄວາມດີໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕະຫຼອດໄລຍະຜ່ານມາ ຈຳນວນສາມສະຫາຍ ໃຫ້ກຽດຂຶ້ນມອບ ໂດຍແມ່ນສະຫາຍ ອິກ ເພັງສະໝຸດ ເລຂາໜ່ວຍພັກຮັກສາການ ປະທານສານປະຊາຊົນແຂວງຜົ້ງສາລີ, ຂຶ້ນຮັບໂດຍແມ່ນສະມາຊິກພັກບຳນານສານປະຊາຊົນແຂວງຜົ້ງສາລີຕາມລຳດັບ. ໃນພິທີດັ່ງກ່າວ, ເລຂາຊາວໜຸ່ມສານປະຊາຊົນແຂວງ ໄດ້ຂຶ້ນຜ່ານຂໍ້ຕົກລົງຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະບັບເລກທີ 310 ສສປລ ລົງວັນທີ 4 ເມສາ 2025 ວ່າດ້ວຍການມອບຫຼຽນກາລະນຶກ 65 ປີ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ແກ່ບຸກຄົນແຂວງຜົ້ງສາລີ ທີ່ມີຜົນງານດີເດັ່ນໃນການປະກອບສ່ວນວຽກງານຄະນະຊາວໜຸ່ມປະຊາຊົນປະຕິວັດລາວ ໃນໄລຍະຜ່ານມາ, ໃຫ້ກຽດຂຶ້ນມອບຫຼຽນກາລະນຶກ 65 ປີ ວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວ ໂດຍສະຫາຍ ຄຳເດີດ ອຸ່ນນະຄຳ ຮອງເລຂາໜ່ວຍພັກ, ຮອງປະທານສານປະຊາຊົນແຂວງ, ຂຶ້ນຮັບໂດຍແມ່ນບັນດາສະຫາຍຜູ້ທີ່ມີຜົນງານໃນການປະກອບສ່ວນວຽກງານຂອງຄະນະຊາວໜຸ່ມປະຊາຊົນປະຕິວັດລາວຕາມລຳດັບ.